ສະບາຍດີທຸກຄົນ, ລະດູນີ້ກໍຖືວ່າເປັນລະດູການຂອງໜໍ່ລັນ. ເວລາໄປເລາະຕະຫຼາດໃດກໍຈະປາກົດເຫັນແມ່ຄ້າຊາວຂາຍໄດ້ນຳເອົາໜໍ່ລັນນີ້ແຫຼະເນາະ ມາວາງຂາຍຢູ່ຕະຫຼາດໃດກໍຫຼາຍແທ້ຫຼາຍວ່າ. ໂດຍສະເພາະກໍແມ່ນຕະຫຼາດທາງເໜືອເນາະ, ໄປເຫັນແລ້ວເປັນຕາສະອອນ ເປັນເປົາເປັນເປົາເລີຍ. ແລະມື້ນີ້ແມ່ແກ້ວກໍໄດ້ໄປເລາະຕະຫຼາດເນາະ, ພໍແຕ່ໄປເຫັນໜໍ່ລັນນີ້ແຫຼະ, ກໍເປັນອີກໜໍ່ໄມ້ຊະນິດໜຶ່ງທີ່ວ່າແມ່ແກ້ວຫັ້ນນະມັກກິນ, ກໍເລີຍອົດໃຈບໍ່ໄຫວ ໄດ້ຊື້ຫິ້ວຕິດໄມ້ຕິດມືມາ. ສຳລັບໜໍ່ລັນທີ່ແມ່ແກ້ວຊື້ມາມື້ນີ້ ແມ່ນໄດ້ມາຈາກຕະຫຼາດໃກ້ບ້ານນີ້ແຫຼະ, ເພິ່ນຂາຍໃນລາຄາກິໂລລະ 25,000 ກີບ. ແມ່ແກ້ວກໍເລີຍໄດ້ຊື້ມາຢູ່ 2 ໂລ, ກໍວ່າຊິເອົາມາເຮັດແກງໃສ່ດູກໝູແດ່, ແລະອີກສ່ວນໜຶ່ງກໍຈະເອົາມາເຜົາກັບແຈ່ວ, ເພາະວ່າຊື້ມາຢູ່ 2 ໂລ ມັນກໍໄດ້ອ້າວຫຼາຍເຕີບຫັ້ນນະ. ເຮັດອັນໜຶ່ງກິນກໍຍັງຢາກກິນອັນໜຶ່ງ, ກໍເລີຍຊິເອົາມາແບ່ງເຮັດສອງເມນູເລີຍຊະ. ສຳລັບໜໍ່ລັນທີ່ໄດ້ມາກໍມີແຕ່ໜໍ່ຕຸ້ຍໆອວບໆ, ຕາແຊບຕາກິນເອົາແທ້ເອົາວ່າ. ມີໃຜແດ່ນໍທີ່ມັກກິນໜໍ່ລັນຄືກັນກັບແມ່ແກ້ວ? ສ່ວນແມ່ແກ້ວຫັ້ນມັກກິນສຸດໆເລີຍ, ເພາະວ່າໜໍ່ລັນເນາະ ເວລາເຮົານຳເອົາມາເຮັດອາຫານຫັ້ນນະ ມັນສະດວກຫຼາຍອັນຫຼາຍແນວຫັ້ນນະ, ເພາະວ່າໜໍ່ລັນຈະບໍ່ມີຄາຍ. ເວລາເຮົານຳມາປອກມາຫຍັງມັນກໍງ່າຍ. ທີ່ສຳຄັນກໍຄືເລື່ອງລົດຊາດເນາະ, ແມ່ແກ້ວມັກທີ່ວ່າມັນບໍ່ມີລົດຂົມຫັ້ນນະ. ເວລານຳມາແກງຈັ່ງຊີ້ກໍບໍ່ໄດ້ຫຍຸ້ງຍາກເນາະ, ກໍຄືປອກແລ້ວ ແລ້ວກໍນຳມາແກງໄດ້ເລີຍ, ບໍ່ຈຳເປັນຕ້ອງຕົ້ມນ້ຳເຢັນຖິ້ມ. ແລະອີກຢ່າງ ເວລາເຮົານຳມາເຮັດເມນູໃດກໍແຊບທຸກເມນູເລີຍ, ວ່າຈະເຮັດໝົກເຮັດແກງ ຫຼືວ່າເຜົາກັບແຈ່ວ ຫຼືເຜົາແລ້ວເອົາໄປຕຳແຈ່ວແບບນີ້ກໍຖືວ່າແຊບສຸດໆເລີຍ. ເບິ່ງແມ້ ເວລາທີ່ແມ່ແກ້ວປີ້ງ ແມ່ແກ້ວເຜົາຢູ່ນີ້ນະ ສົ່ງກິ່ນຫອມຫ້ວຍໆຢູ່ຊະ. ເວລາທີ່ເຜົາສຸກແລ້ວແບບນີ້ ບໍ່ວ່າຈະເອົາມາປອກກິນລ້າໆ ຫຼືເອົາໄປຈ້ຳແຈ່ວກໍຖືວ່າແຊບເນາະ, ຫຼືວ່າເປັນນຳແມ່ແກ້ວມັກກິນແດ່ຕິເບາະ, ຄືວ່າເອົາໄປເຮັດອັນໃດກິນກໍແຊບ ສຳລັບໜໍ່ລັນນີ້ນະ. ສຳລັບມື້ນີ້ເນາະ ແມ່ນແມ່ແກ້ວຈະເຜົາມາກິນກັບແຈ່ວປາບຳ, ຄືວ່າເຜົາແລ້ວແບບນີ້ເນາະ ແລ້ວໄປຈ້ຳກັບແຈ່ວກະປິກໍແຊບຄືກັນ. ແຕ່ສຳລັບມື້ນີ້ແມ່ແກ້ວມີແຈ່ວປາບຳຢູ່ ກໍເລີຍຊິນຳມາກິນກັບແຈ່ວປາບຳເອົາ. ຄືວ່າແມ່ນໃຜທີ່ຢູ່ທາງເໜືອເນາະ ຈະຮູ້ດີວ່າໜໍ່ລັນທີ່ເຜົາມາແບບນີ້ກິນກັບແຈ່ວແບບໃດແຊບ. ຖ້າເລື່ອນມາເຫັນຄລິບນີ້ກໍຝາກແນະນຳແມ່ແກ້ວແດ່ເດີທຸກຄົນ. ໜໍ່ລັນທີ່ເຜົາມາໃໝ່ໆ ຮ້ອນໆ ຫອມໆ ແບບນີ້ ປອກແລ້ວກໍຈິ້ມແຈ່ວປາບຳລົງໄປ ກໍຖືວ່າແຊບສຸດໆແລ້ວສຳລັບແມ່ແກ້ວນະ. ເປັນຈັ່ງໃດທຸກຄົນ ສຳລັບເມນູເຜົາໜໍ່ລັນຈ້ຳແຈ່ວປາບຳ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນໜໍ່ລັນຈ້ຳແຈ່ວປາບຳແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ສ່ວນແມ່ແກ້ວຫັ້ນວ່າແຕ່ເຜົາແລ້ວເນາະ ກໍອົດໃຈບໍ່ໄຫວ ມານັ່ງປອກຈ້ຳແຈ່ວກິນຫຼິ້ນຜູ້ດຽວ. ມາເດີທຸກຄົນ ມາກິນເປັນໝູ່ແມ່ແກ້ວແດ່. ປອກໄປຈ້ຳໄປ ຈ້ຳກິນໄປກິນມາ ໜໍ່ກອງບັກໃຫຍ່ຫັ້ນນະ ສຸດທ້າຍແລ້ວແມ່ແກ້ວກໍກິນໝົດເສີຍໄດ໋ຫັ້ນນະ. ແນວມັນແຊບເນາະ ກິນໄປກິນມາແລ້ວກິນເພີນ ໝົດຍາມໃດກໍບໍ່ຮູ້. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.